ຂ້ານ້ອຍມີເຊື້ອເບົາຫວານ ຈະຂາຍຂ້ານ້ອຍຈັ່ງໃດແດ່ ຂ້ານ້ອຍບໍ່ມີເບົາຫວານ? ຖ້າຄອບຄົວຂອງທ່ານມີໂລກຫວານຢູ່ໃນເຊື້ອສາຍ, ທ່ານຄວນຈະຮູ້ວິທີປ້ອງກັນຕົນເອງ ຫຼືວ່າຍ້າຍເຍີນການເປັນໂລກຫວານຂອງທ່ານໄປໃນອະນາຄົດຂ້າງໜ້າ. ທຳອິດນີ້ກໍຄືວ່າທ່ານປ່ຽນແປງພໍ່ ແລະ ແມ່ບໍ່ໄດ້. ສິ່ງທີ່ທ່ານຄວນທຳກໍຄືພະຍາຍາມກິນອາຫານດີໆ, ພະຍາຍາມຕັດອາຫານບໍ່ດີອອກໄປ ແລະ ພະຍາຍາມຮັກສານ້ຳໜັກຂອງຕົນເອງໃຫ້ເໝາະສົມດີ. ພະຍາຍາມຢ່າໃຫ້ນ້ຳໜັກຕົນເອງຂຶ້ນສູງເກີນຂອບເຂດ. ພວກເຮົາຮູ້ດີວ່າການປະພຶດງານດ້ານນີ້ກໍຍາກທີ່ສຸດ. ການຝຶກຫັດຮ່າງກາຍຂອງຕົນເອງນີ້ແມ່ນສຳຄັນທີ່ສຸດ ແລະ ການອອກກຳລັງຮ່າງກາຍນີ້ຈະໃຊ້ເວລາດົນປານໃດ? ອັນນີ້ກໍຄືວ່າ 30 ນາທີຕໍ່ມື້ໜຶ່ງ ພາຍໃນ 5 ມື້ຕໍ່ອາທິດໜຶ່ງ. ທ່ານຄວນຝຶກຊ້ອມເຕັ້ນແບບອາໂຣບິກ, ຍ່າງ ແລະ ແລ່ນ ເພື່ອຈະເຮັດໃຫ້ຫົວໃຈເຕັ້ນຂຶ້ນດີ. ທ້າຍສຸດນີ້, ທ່ານຄວນຮັບຮູ້ວ່າໂລກຫວານນີ້ຂຶ້ນກັບເຊື້ອສາຍຂອງທ່ານຜູ້ມີໂລກຫວານ. ທ່ານກໍສາມາດເປັນໄປໄດ້ຕາມເຊື້ອສາຍຂອງທ່ານ. ສະນັ້ນ, ທ່ານຄວນຈະບອກຜູ້ຮັກສາທ່ານໃຫ້ຮັບຮູ້ ແລະ ທ່ານຈະຕ້ອງພະຍາຍາມກວດກາສຸຂະພາບຮ່າງກາຍ ໜ້ອຍສຸດກໍປີໜຶ່ງເທື່ອໜຶ່ງ. ຖ້າທ່ານກວດພໍ້ໄວ ຫຼືວ່າທ່ານໝໍຂອງທ່ານກວດພໍ້ເຫັນ, ການປິ່ນປົວນັ້ນຈະໄດ້ດີ ແລະ ມີຜົນປະໂຫຍດດີ. ການດຳເນີນຊີວິດຂອງທ່ານນັ້ນເປັນຂໍ້ສຳຄັນເພື່ອກັບຄົ້ນຄວ້າການກວດກາພົບພໍ້ໂລກຫວານ. ສຳລັບພວກທີ່ເປັນເບົາຫວານນັ້ນ ຖ້າຫາກເຮົາບໍ່ເຮັດໃຫ້ເຮົາເອງຫັ້ນມີຢູ່ໃນລະບຽບແບບແຜນ ຫຼືວ່າສ້າງລະບຽບໃຫ້ເຈົ້າຂອງເອງນັ້ນ ແນ່ນອນແລ້ວ ກໍໄປແບບເສລີ ດີກວ່າໄປທົ່ວທີບທົ່ວທາງ ຫຼືວ່າໄປແບບບໍ່ມີຈຸດໝາຍປາຍທາງ ຄ່ຳໃສນອນນັ້ນ ໄປພຸ້ນບໍ່ໄດ້. ຕ້ອງປະຕິບັດລະບຽບວ່າຊັ້ນຊະໄປ ເຮັດໃຫ້ເຈົ້າຂອງມີລະບຽບ ເຮັດການກິນກໍມີລະບຽບ ການໄປການມາ ການນອນ ການຫຍັງ ໃຫ້ຮູ້ຈັກຕາຕະລາງເວລາ ຕ້ອງປະຕິບັດຕາມແພດຕາມໝໍເຂົາເຈົ້າສັ່ງ. ຈະກິນຢາກໍບໍ່ໃຫ້ມື້ນີ້ລືມມື້ໜ້າເຊົາ ບໍ່ໄດ້ ຕ້ອງໃຫ້ເຮັດສະໝ່ຳສະເໝີ ເຮັດຫຍັງ ມັນກໍຄວບຄຸມໄດ້. ແລະກະຢາກສັ່ງຫາອັນພີ່ນ້ອງເອື້ອຍນ້ອງໝູ່ກອງເບິດທຸກໆຄົນທີ່ວ່າເປັນພະຍາດຄືກັນ ເປັນເບົາຫວານ ເປັນອັນເລືອດສູງ ເປັນໄຂມັນນີ້ຄືກັນ ແລະໃຫ້ເຊື່ອຟັງຄວາມໝໍເພິ່ນເວົ້າ ເພິ່ນແນະນຳ ແລະເຮົາຈັ່ງຊິຢູ່ໄດ້ຕະຫຼອດໄປ. ເພາະວ່າເຮົາເປັນອັນນີ້ ເຮົາຕ້ອງພະຍາຍາມຢູ່ໃກ້ໝໍທີ່ສຸດ. ຄວາມໃດເຮົາບໍ່ເຂົ້າໃຈ ແລ້ວກະຂໍໃຫ້ເວົ້ານຳໝໍ ທ່ານໝໍ ເພິ່ນແນະນຳເຮົາຈັ່ງໃດ ເຮົາກະຕ້ອງຟັງຄວາມເພິ່ນ ເຮົາຈັ່ງຢູ່ໄດ້ ເທົ່ານັ້ນ. ຄົນເປັນໃໝ່ໆນະ ຟ້າວໄປຫາໝໍເບົາຫວານໂດຍຕົງໂລດ ໂດຍຕົງໂລດ. ເບົາຫວານບໍ່ຕ້ອງເຊື່ອຜູ້ອື່ນວ່າໄປອັນນັ້ນດີ ໄປອັນນີ້ດີ ບໍ່ຕ້ອງເຊື່ອ. ຜູ້ຂ້າຍ້ອນເຊື່ອຈັ່ງຊັ້ນນະ ຈັ່ງວ່າເປັນສະໂຕຣກ. ຖ້າຜູ້ຂ້າໄປຫາໝໍເບົາຫວານໂລດ ຜູ້ຂ້າບໍ່ຕ້ອງຕັດຕີນຊ້ຳ ບໍ່ຕ້ອງຕັດຕີນ ບໍ່ໄດ້ນອນໂຮງໝໍເປັນເດືອນ ບໍ່ໄດ້ທຸກທໍລະມານ. ເວລາມັນລະເບີດຂຶ້ນ ມັນທໍລະມານ ທໍລະມານ. ຕັ້ງແຕ່ມານີ້ເຮົາຮຽນວ່າ ໜຶ່ງ ໂລກເບົາຫວານແມ່ນຫຍັງ? ສອງ ຕົ້ນເຫດໂລກນີ້ເກີດມາຈາກໃສ? ສາມ ໂລກນີ້ມີອັນຕະລາຍຕໍ່ຮ່າງກາຍ ແລະ ຊີວິດເຮົາແນວໃດ? ສີ່ ຖ້າບໍ່ຄວບຄຸມໄດ້ ໂລກນີ້ຈະນຳໃຫ້ຊີວິດເຮົາມີຄວາມທໍລະມານແນວໃດ? ຕັ້ງແຕ່ນາທີນີ້ຕໍ່ໄປ ເຮົາຈະຕັດສິນໃຈ ແລະ ນຳຢູ່ຊີວິດແນວໃດ? ເຮົາມີສອງທາງຂອງຊີວິດທີ່ເຮົາສາມາດເລືອກໄດ້. ທາງໜຶ່ງ ປ່ຽນວິທີຢູ່ ແລະ ກິນເໝືອນທີ່ແນະນຳຈາກທ່ານໝໍ. ຖ້າເຮັດດັ່ງນີ້ ເຮົາມີໂອກາດຈະຢູ່ດີມີແຮງດັ່ງນີ້ຕໍ່ໄປ. ອີກທາງສອງ ບໍ່ປ່ຽນວິທີຢູ່ ແລະ ກິນເໝືອນທີ່ແນະນຳມາຈາກທ່ານໝໍ. ຖ້າບໍ່ປ່ຽນຕັ້ງແຕ່ນາທີນີ້ຕໍ່ໄປ, ເຮົາຈະຢູ່ຊີວິດໃນອະນາຄົດໃກ້ໆນີ້ກັບບັນຫາທໍລະມານຕ່າງໆທີ່ນຳມາຈາກໂລກເບົາຫວານ. ເຖິງວ່າເຮົາຈະຕັດສິນໃຈຢູ່ກິນແຕ່ລະມື້ແນວໃດກໍຕາມ, ຄວາມສຸດທ້າຍແມ່ນມີແຕ່ເຮົາຕົວເອງສາມາດເຮັດໄດ້, ຄົນອື່ນເຮັດໃຫ້ເຮົາບໍ່ໄດ້. ຄົນລາວເຮົາມາໄກຈາກໄຮ່ນາຢູ່ປະເທດລາວຂອງເຮົາ ແລ້ວມາຢູ່ສະຫະລັດອາເມລິກາ ໄດ້ພົບກັບຄວາມສຳເລັດ. ອັນນີ້ສະແດງວ່າປະຊາຊົນລາວເຮົາມີຄວາມອົດທົນ ແລະ ຕໍ່ສູ້ຫຼາຍຢ່າງ. ດ້ວຍຄວາມສາມາດດັ່ງນີ້, ເຮົາກໍຕ້ອງຮຽນປ້ອງກັນ, ຄວບຄຸມໂລກເບົາຫວານນີ້ໄດ້ຄືກັນ, ພ້ອມດ້ວຍຄວາມສາມາດຢູ່ຢ່າງຍືນຍາວ ແລະ ສຸກສະບາຍ.